ສະບາຍດີ, ມາພົບກັບ Awake and Action. ເຖິງເວລາທີ່ຈະຕື່ນ ແລະ ລົງມືປະຕິບັດ. ຄືຄລິບທີ່ຂ້າພະເຈົ້າຈະເຮັດຕໍ່ໄປນີ້ ແມ່ນຄລິບທີ່ອ້າງອີງເຖິງຄວາມຄິດຂອງຂ້າພະເຈົ້າເອງ ແລະ ກະຫຼາຍໆຄົນ ຂ້າພະເຈົ້າເຊື່ອວ່າກໍຈະຄິດແບບດຽວກັນ. ກໍຄືຂ້າພະເຈົ້າຈະມາເວົ້າເລື່ອງເງິນຄືທຸກສິ່ງຫຼືບໍ່? ຖ້າເຮົາມາເວົ້າເລື່ອງເງິນແລ້ວ, ບໍ່ມີໃຜປະຕິເສດໄດ້ວ່າມັນຄືສິ່ງທີ່ສຳຄັນທີ່ສຸດ, ຢາກວ່າທີ່ສຸດຂອງທີ່ສຸດ ແລະ ກໍເປັນສິ່ງທີ່ວ່າຄົນທັງໂລກໂຫຍຫາ ແລະ ເຮັດທຸກວິທີທາງເພື່ອຈະຫາເງິນໃຫ້ໄດ້ຫຼາຍເທົ່າທີ່ຈະຫຼາຍໄດ້. ບໍ່ວ່າທ່ານຈະຍອມເສຍເວລາ, ທຸ່ມເທເຫື່ອແຮງຮ່າງກາຍ, ສຸຂະພາບ ເພື່ອໃຫ້ໄດ້ມັນມາ, ທ່ານກໍຕ້ອງຍອມມັນ ໃນຄົນສ່ວນໃຫຍ່. ແຕ່ວ່າທ່ານເຄີຍຄິດບໍ່ວ່າຊີວິດຂອງທ່ານເກີດມາເພື່ອຫຍັງແທ້? ເພື່ອມີເງິນຢ່າງດຽວບໍ? ຫຼືວ່າເພື່ອຊີວິດແຫ່ງຄວາມສຸກທີ່ແທ້ຈິງ? ມີຫຼາຍຄົນໂຕ້ຖຽງກັນວ່າ ຖ້າເຈົ້າບໍ່ມີເງິນ ເຈົ້າກໍບໍ່ມີຄວາມສຸກ, ເຈົ້າບໍ່ມີຄວາມສຸກໄດ້ດອກ ເພາະວ່າເຈົ້າຫັ້ນບໍ່ສາມາດທີ່ຈະໄດ້ຕາມຄວາມຕ້ອງການໄດ້. ແຕ່ບາງຄົນກໍບອກວ່າ ຂ້ອຍກໍບໍ່ມີຄວາມສຸກ, ຂໍອະໄພເນາະ, ຂ້ອຍກໍມີຄວາມສຸກໄດ້ ຖ້າຂ້ອຍບໍ່ມີເງິນ, ຂ້ອຍກໍຈະມີວິທີທາງຂອງຂ້ອຍເຮັດ. ແລະ ຂ້າພະເຈົ້າເອງໃນນາມສ່ວນຕົວກໍຄິດວ່າຄຳຕອບຕາຍໂຕຄືຊິບໍ່ມີ. ເຖິງຊິຖຽງກັນຮອດມື້ອື່ນມື້ຮື ຫຼືເປັນປີ ກໍຫາຄຳຕອບທີ່ຕາຍໂຕຄືຊິຍາກຍາກ. ແຕ່ຖ້າເຮົາມາເວົ້າເລື່ອງຄຳວ່າເຕີມເຕັມໃຫ້ຊີວິດແລ້ວເນາະ, ເງິນມັນກໍເປັນພຽງແຕ່ພາກສ່ວນໜຶ່ງໃນການເຕີມເຕັມໃຫ້ຊີວິດຂອງທ່ານໃຫ້ມັນສົມບູນ, ມີຄວາມສຸກ. ເພາະວ່າເງິນບໍ່ແມ່ນທຸກສິ່ງທຸກຢ່າງ ໃນຄວາມຄິດຂອງຂ້າພະເຈົ້າ, ມັນບໍ່ສາມາດເຕີມເຕັມໃຫ້ໄດ້ເບິດ. ເພາະຄວາມຈິງແລ້ວຄົນເຮົາກໍມີຫຼາຍໆຢ່າງມາປະກອບເຂົ້າກັນເນາະ, ກໍຄືວ່າບໍ່ວ່າຈະເປັນດ້ານສຸຂະພາບເນາະ, ດ້ານການເຮັດວຽກ ຫຼືວ່າວຽກງານ, ເຮັດໃນສິ່ງຕົວເອງມັກ. ແນ່ນອນ ເຖິງເຮັດສິ່ງທີ່ຕົວເອງມັກ, ທ່ານກໍຈະຕ້ອງມີຄວາມສຸກເນາະ, ຮູ້ສຶກວ່າ ໂອ້ ບໍ່ໄດ້ເຮັດວຽກເລີຍ ເພາະວ່າຈະເປັນງານອະດິເລກໄປໃນໂຕ. ອັນນີ້ກໍແມ່ນອີກອັນໜຶ່ງເນາະ, ຫຼືວ່າໄດ້ໃຊ້ຊີວິດກັບຄອບຄົວເນາະ, ຄົນທີ່ຕົວເອງຮັກ. ແລ້ວກໍສິ່ງສຳຄັນທີ່ສຸດກໍຄືວ່າ ທ່ານກໍຈະໄດ້ໃຊ້ເວລາທີ່ເຫຼືອຈາກການທີ່ວ່າທ່ານເຮັດວຽກ ໄດ້ເຮັດສິ່ງທີ່ຕົວເອງຢາກເຮັດ ແລະ ໄດ້ເຮັດໃນສິ່ງທີ່ຕົວເອງຢາກປາດຖະໜາ. ກໍຄືເວົ້າລວມໆແລ້ວເນາະ, ການເຮັດວຽກໃຫ້ໜ້ອຍລົງ ແຕ່ວ່າໃຫ້ໄດ້ເງິນຫຼາຍນີ້ ມັນກໍເປັນຄຳຖາມທີ່ວ່າເຈົ້າຊິເຮັດຈັ່ງໃດເນາະ, ແຕ່ວ່າເຮົາກໍຊິມີຄລິບຕໍ່ໄປ ຊິເວົ້າເຖິງເລື່ອງໂຕນີ້ຄືກັນເນາະ. ແຕ່ວ່າຖ້າເຮົາມາເວົ້າເລື່ອງການເງິນ, ແນ່ນອນທ່ານຢາກເລີ່ມທຸລະກິດຂອງຕົວເອງ, ມັນກໍມີເລື່ອງຍາກໆຫຼາຍໆຢ່າງທີ່ວ່າທ່ານຈະຕ້ອງໄດ້ພົບພໍ້, ແຕ່ຖ້າທ່ານພົບພໍ້ມາແລ້ວ, ການລິເລີ່ມທຳອິດອາດຈະເຮັດໃຫ້ທ່ານຫາເງິນໄດ້ບໍ່ຫຼາຍເທົ່າທີ່ທ່ານເຄີຍເຮັດວຽກປະຈຳ. ແຕ່ວ່າຂ້າພະເຈົ້າຄິດວ່າມັນຄຸ້ມເນາະ, ອັນທີ່ວ່າຄຸ້ມກໍຄືວ່າ ທ່ານຈະໄດ້ໃຊ້ຊີວິດກັບສິ່ງທີ່ທ່ານຢາກຈະເຮັດ, ກໍຄືໄດ້ກ່າວມາຂ້າງເທິງນັ້ນເນາະ, ເລື່ອງການເຕີມເຕັມຊີວິດ. ແລ້ວກະໃນເມື່ອທ່ານມີອິດສະຫຼະພາບທາງການເງິນ, ທ່ານກໍບໍ່ຈຳເປັນຕ້ອງໄດ້ຕື່ນເຊົ້າເພື່ອໄປວຽກເນາະ, ເຮັດວຽກຖືກ ບາງທີຖືກນາຍດ່າ, ຖືກນາຍຮ້າຍເນາະ, ຫຼືວ່າໄປວຽກຊ້າເນາະ. ເວລາຢາກພັກ ບາງທີກໍພັກບໍ່ໄດ້ ເນື່ອງຈາກວ່າຕິດງານ, ຕິດພາລະກິດ ແລ້ວກໍເລີຍພາດໂອກາດໄດ້ໄປທ່ຽວບໍ ຫຼືວ່າໄປງານແຕ່ງງານສຳຄັນຂອງເພື່ອນຮັກ ຍາດຕິພີ່ນ້ອງ. ແຕ່ຖ້າເຮົາມາຄິດເບິ່ງວ່າ ຖ້າເຮົາເປັນນາຍຕົວເອງເດ, ແນ່ນອນສິ່ງທີ່ກ່າວມານັ້ນ ມັນຈະບໍ່ເປັນບັນຫາເລີຍ ເພາະເຮົາເປັນນາຍຕົວເອງ.